ອັນນີ້ເປັນໝາກແຕງໄຮ່ເນາະ ບໍ່ແມ່ນໝາກແຕງອັນນັ້ນເນາະ. ສະບາຍດີ ຂໍຕ້ອນຮັບທ່ານເຂົ້າສູ່ຊ່ອງສອງ Channel ເນາະ. ມື້ນີ້ເຮົາຈະມາກິນເຂົ້າ ກໍຄືເຮັດເນາະ ຕຳໝາກແຕງເນາະ ຕຳໝາກແຕງ ແລ້ວກະປົ່ນປາເນາະ ນີ້ປົ່ນປາເນື້ອອ່ອນ ແລ້ວກະຫົວຫອຍເນາະ ຫົວຫອຍທີ່ວ່າເຮົາແກ່ມາແລ້ວ ຄືຫົວຫອຍປາກກວ້າງເນາະ ຫຼືຫອຍເຊີຣີນັ້ນເອງເນາະ. ມາກິນນຳກັນເລີຍເນາະ ມື້ນີ້ເຮົາຈະກິນເຂົ້າໜຽວເນາະ ຄືເຂົ້າໜຽວຮ້ອນໆ ຍັງຫາກໍຢູ່ໃໝ່ໆເນາະ ທ່າມກາງບັນຍາກາດຝົນລິນເນາະ. ມື້ນີ້ວັນອາທິດ ຖືວ່າຝົນລິນເບິດມື້ເລີຍ. ມາແຊບນຳກັນເນາະ ນີ້ກໍຄືຕຳແຕງເນາະ ອັນນີ້ເປັນໝາກແຕງໄຮ່ເນາະ ບໍ່ແມ່ນໝາກແຕງອັນນັ້ນເນາະ ບໍ່ແມ່ນໝາກແຕງຂີ້ໄກ່ ໝາກແຕງໄຮ່. ມາແຊບໆນຳກັນເລີຍ ເອົາ ມາ ມາຈະຊິກິນເຂົ້ານຳກັນເນາະ. ຫົວໃຫຍ່ເລີຍ ຂໍອະນຸຍາດໃສ່ມື. ຄາງຄົກເນາະ. ມື້ນີ້ອອກໄປໃສບໍ່ໄດ້ເນາະ ມື້ນີ້ກໍກິນເຂົ້າຢູ່ບ້ານມື້ນີ້ນະ. ເພິ່ນບໍ່ຮູ້ວ່າຊິລິນຮອດມື້ໃດ ເບິ່ງຕາມນັ້ນປະຕິທິນ ຫຼືວ່າເບິ່ງຕາມສະພາບອາກາດ ຖືວ່າມື້ອື່ນຍັງລິນແບບນີ້ ເຊິ່ງເປັນມື້ທຳງານ. ປີນີ້ເປັນຖືວ່າປີທີ່ວ່າຝົນເຂົ້າມາໄວກວ່າໝູ່ເນາະ ບໍ່ວ່າແຕ່ຢູ່ນະຄອນຫຼວງ ຕ່າງແຂວງກໍຕົກຄືກັນ ເວົ້າງ່າຍໆຄືຕົກທົ່ວປະເທດນັ້ນເນາະ. ມີປ່ຽນໝ່ອງກິນໃໝ່. ໄດ້ເຂົ້າໂຮງຄຸຍຄົນສາມຄົນ. ມັນຜັກເປັນຫາຍາກເຂົ້າໄປ ເນື້ອປາ. ເນາະ ມາກິນເຂົ້ານຳກັນ ຫອຍເຊີຣີ ຫຼືວ່າຫອຍປາກກວ້າງ ຫຼາຍຄົນເອີ້ນ ເຊິ່ງເຮົາກະ ຜູ້ໃດຊິເອົາມາກິນເນາະ ກໍຕ້ອງໄດ້ແກະຕາອອກກ່ອນ ເຊິ່ງເຮົາໄດ້ແກະຕາອອກເບິດທຸກໜ່ວຍເນາະ. ດຽວມື້ໜ້າຊິມາເຮັດເປັນເມນູກ້ອຍຫົວຫອຍໃສ່ໝາກປີກັບອັນຜັກໜອກ ເປັນເມນູບ້ານໆ ກ້ອຍເຮັດແບບບ້ານໆເລີຍນະ. ດຽວຄລິບຕໍ່ໄປເນາະ ຫຼືວ່າຖ້າມີໂອກາດ ດຽວຈະໃຫ້ກິນເບິ່ງວ່າລົດຊາດຊິເປັນແບບໃດ. ຄຳໃຫຍ່ໆ ຄຳຕາສວດເນາະ ຄຳນີ້. ຕັດເຂົ້າໄປ ຕະອ່ອນ. ໂອ້ ເຂົ້າຕິດມືໜ້ອຍໜຶ່ງ ມັກຢາແອລກໍຮໍຫຼາຍ ມັກລ້າງມືຫຼາຍ ເລີຍເຂົ້າຕິດມື. ຕົ້ມໃໝ່ໆ ສົດໆເນາະ. ຖ້າມັກວິດີໂອນີ້ກະລົບກວນກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ເຮົາໃນການສ້າງວິດີໂອຕໍ່ໄປເນາະ. ນີ້ກະຄືຊ່ອງຂ້າພະເຈົ້າ ກະຄືຊ່ອງນິສອນ Channel ເນາະ ເຊິ່ງຈະເຮັດເປັນຊ່ອງທີ່ວ່າເປັນວິຖີບ້ານໆເນາະ ເຮັດວຽກບໍ່ ຫຼືວ່າໄປທ່ຽວສະຖານທີ່ຕ່າງໆ ຕາມມີໂອກາດ ແລ້ວກະເຮັດອາຫານເນາະ ໃນເວລາວ່າງ ຫຼືວ່າຫຼັງຈາກເຮົາເຮັດວຽກແລ້ວ ເຮົາຈະເຮັດເປັນຊ່ອງເປັນດຳລົງຊີວິດເນາະ ຫຼືເອີ້ນວ່າຊີວິດຂອງເຮົາທີ່ໃຊ້ຢູ່ໃນເມືອງນີ້ແຫຼະ ຊິເປັນແບບໃດ. ຖ້າມີຄລິບວິດີໂອເຮົາທັນໄດ້ຖ່າຍ ເຮົາກໍຈະຖ່າຍໃຫ້ເບິ່ງວ່າວິຖີຊີວິດເຮົາດຳລົງແບບໃດໃນສະໄຕແບບຄົນໃນເມືອງເນາະ ແບບນີ້ນະ. ແລະອາຫານເຮົາຊິກິນແບບໃດແບບໃດ ການດຳລົງຊີວິດຫັ້ນນະ. ຫອຍກ່ອນເຮົາຊິເອົາມາຕົ້ມກະ ເຮົາຂັງໄວ້ປະມານຄືນໜຶ່ງເລີຍ ຄືນສອງຄືນແຫຼະ ໜຶ່ງຄືນ ສອງມື້ໜຶ່ງຄືນເນາະ ໃຫ້ມັນຄາຍ ແບບວ່າຄາຍເສດອາຫານທີ່ມັນກິນເຂົ້າໄປກ່ອນ. ຫຼັງຈາກນັ້ນມັນກໍຊິບໍ່ຄາວເນາະ ເວລາເຮົາເອົາອັນນັ້ນແລ້ວເນາະ ຕົ້ມແລ້ວອີກແລ້ວ ເຮົາກໍມາລ້າງອີກນ້ຳໜຶ່ງ ເພື່ອໃຫ້ລ້າງຄາບດຳໆມັນອອກກ່ອນ. ຫອຍປາກຈ້ວງກໍລົດຊາດດີຄືກັນເນາະ ຄັນລວກ ເຮົາລວກບໍ່ ຕົ້ມບໍ່ດົນປານໃດ ພໍໃຫ້ປາມັນເປີດ ຫຼືວ່າປາມັນຫຼຸດອອກ ກໍເປັນອັນກິນໄດ້ແລ້ວ. ຄັນເຮົາໄປຕົ້ມໃຫ້ມັນສຸກຫຼາຍ ແບບວ່າມັນຫົດຫຼາຍ ມັນຈະຍາກ. ເອົາແບບວ່າປາຫຼຸດອອກໂຕ ຖືວ່າກິນໄດ້ແລ້ວ. ຝົນຕົກແບບນີ້ ຜັກພື້ນບ້ານອອກເຕັມນຳຕະຫຼາດ ບໍ່ອຶດ ເປັນແນວທີ່ກິນ ບ້ານເຮົາອຸດົມສົມບູນ. ຳລັບຄົນທີ່ເຂົ້າມາໃໝ່ກໍກິນເຂົ້ານຳກັນເດີ ເອັຟຊີ. ເຮົາກໍບໍ່ເນັ້ນເຜັດຫຼາຍ ແຕ່ວ່າເອົາລົດຊາດປານກາງ. ອັນນີ້ອາດຈະມີຄລິບແບບມີສຽງເນາະ ແບບຄືຝົນມັນລິນ ອາດຈະໄດ້ຍິນສຽງຄ່ອຍໆແດ່ເນາະ ເຮົາກໍຈະພະຍາຍາມປັບປຸງເນາະ ດຽວເຮົາຈະຄ່ອຍປັບປຸງເທົ່າໜ້ອຍນະ. ຂອບໃຈເອັຟຊີທີ່ເຂົ້າມາຕິຊົມອີກຕົວໜຶ່ງ ກໍຄືເນາະ ເລື່ອງພາບວິດີໂອຂອງມັນນີ້ ກ່ອນເຮົາກິນແກງ ເຮົາຄືເອົາໄຟມາໃສ່ເນາະ ຂຶ້ນມາໃສ່ ແລ້ວກໍພະຍາຍາມໃຫ້ສຽງໄດ້ດີກວ່ານີ້ ເຮົາຈະເອົາພວກໄມພວກຫຍັງມາໃສ່ເພີ່ມອີກເນາະ ດຽວເບິ່ງຄວາມປ່ຽນແປງວ່າຊິເປັນແບບໃດເນາະ ຕິດຕາມກັນຕໍ່ໄປ. ຖ້າທ່ານຢາກໃຫ້ເມນູໃດເນາະ ກໍຄອມເມັນມາໄດ້ເນາະ ຄອມເມັນໃຫ້ກັນໄດ້ເນາະ ວ່າຢາກເຮັດເມນູນັ້ນເມນູນີ້ ກໍເຮົາໄດ້ເອົາໄປຈັດໃຫ້ເອັຟຊີເນາະ ສຳລັບຄຳຂໍ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະ ດຽວເຮົາມີຄລິບໃໝ່ເຮົາຈະມາລົງເນາະ ຂໍຂອບໃຈສຳລັບການຕິດຕາມເນາະ.